ຮອດຕະຫຼາດເຊທະໝວກແລ້ວເດີ ເຊທະໝວກ ໜ້າຕະຫຼາດເຊທະໝວກ ເຮົາກໍໄດ້ມາຢ້ຽມຢາມຕົວແທນຄືເກົ່ານັ້ນແຫຼະເນາະ ຮ້ານແມ່ຄຳໃສ ປາກທາງເລີຍ ຢູ່ຕົງກັນຂ້າມກັບຕະຫຼາດໃໝ່. ດຽວເຮົາເຂົ້າໄປຫາເພິ່ນກ່ອນເນາະ ຂ້າມທາງກ່ອນ ຂ້າມທາງກ່ອນ ຕ້ອງເບິ່ງ. ໃສບໍ່ນີ້ ແມ່ຄຳໃສ ໜ້າຕະຫຼາດເຊທະໝວກ ເຮົາມາຈາກທີມງານສະໝຸນໄພເຈເຮີບ. ຝາກຮ້ານ ອັນນີ້ແຫຼະແມ່ຄຳໃສ ຢູ່ໜ້າຕະຫຼາດເຊທະໝວກ ຜູ້ໃດທີ່ຢູ່ໃກ້ເຊທະໝວກ ຫຼືວ່າຢູ່ແຖວເມືອງພີນ ຊື້ໄດ້ຢູ່ໜ້າຕະຫຼາດໃໝ່ເຊທະໝວກ ຮ້ານແມ່ຄຳໃສ. ແມ່ຝາກຮ້ານນຳແດ່ ສຸດຍອດສະໝຸນໄພເຈເຮີບ. ຖ້າຢາກໄດ້ແລ້ວມາຊື້ໂລດ. ຮ້ານແມ່ມີຂາຍ ຂາຍດີ ກິນດີ ຂາຍດີ ໃຜຢາກກິນແລ້ວມາເອົາເດີ. ລາຄາຄືກັນກັບຢູ່ສະຫວັນເນາະ ລາຄາຄືກັນກັບຢູ່ສະຫວັນ. ຕອນນີ້ພວກເຮົາກໍໄດ້ມາຮອດເມືອງພີນ ບ້ານເວີນທອງຄຳ ທາງແບ່ງໄປຕາດໄຮເນາະ ມາຢ້ຽມຢາມຕົວແທນຮ້ານເຈ້ກອງ ຢູ່ຄິວລົດເມືອງພີນ ຢູ່ຫວ່າງຄິວລົດເມືອງພີນເລີຍເດີ ຮ້ານເຈ້ກອງ ປ້າຍບັກໃຫຍ່ໆ. ຢູ່ໃນຮ້ານເພິ່ນກໍຊິຂາຍຫຼາຍຢ່າງເນາະ ຂາຍພວກເຄື່ອງຍ່ອຍເນາະ ຢູ່ໜ້າຄິວລົດເມືອງພີນເລີຍ. ສອບຖາມຂໍ້ມູນເພີ່ມຕື່ມ 020 9627 9944. ສຸດຍອດສະໝຸນໄພ ຊະນິດແຄບຊູນ ເຈເຮີບ ເຈເຮີບ.